ະບວນແຫ່ພະໄຕປິດົກເນາະ ທີ່ພຸດທະຄະຍາ ປະເທດອິນເດຍນະ ຄົນກໍຈະຫຼາຍແບບນີ້ເນາະ ຫຼາຍປະເທດທີ່ມາແຫ່ເນາະ. ນີ້ຄືແຄມໂບເດຍເນາະ. ពីការប្រៀនប្រដៅរបស់ព្រះអង្គក្នុងសម័យបច្ចុប្បន្ន And so it was with compassion that the Buddha went forth for the good of many, for the benefit of all sentient beings. In present day time, the Buddha's teachings have come into full fruition, crossing all ແຄມໂບເດຍເປັນເຈົ້າພາບເນາະ ປີນີ້. Lovely as teaching brought light to the nature of suffering and the path that leads to the end of suffering, which have been sought after from spiritual seekers from all backgrounds, offering them the bliss of freedom while walking the path to awakening. Tracing the Buddha's footprints of the past, we come to understand his teaching in ຄົນແບບຫຼາຍ ລົດແລ່ນບໍ່ໄດ້ເດ້ເນາະ ປິດຫົນທາງເລີຍ. ນີ້ກຳລັງເລີ່ມເຄື່ອນຍ້າຍແລ້ວເນາະ. ກວ່າຈະຮອດເນາະ ຕ້ອງໃຊ້ເວລາເນາະ ຄ່ອຍໆຍ່າງເນາະ ຄ່ອຍໆຍ່າງ ແຕ່ລະຄົນກະຍ່າງໄວບໍ່ໄດ້ເນາະ. ນີ້ຄືບັງກະລາເທດເນາະ ນີ້ນະເນາະ. ບັງກະລາເທດກໍຫຼາຍຄືກັນເນາະ. ນີ້ເປັນຂະບວນແຫ່ທາງດ້ານໜ້າ. ນີ້ແມ່ນປະເທດ ນີ້ກໍແມ່ນບັງກະລາເທດເນາະ. ຢ່າລືມພີ່ນ້ອງ ຖ້າທ່ານໃດເຫັນຄລິບນີ້ແລ້ວ ຝາກກົດໄລກົດແຊ ເຂົ້າມາຮ່ວມກໍ ພະສົງເພິ່ນກໍໄດ້ຫ້າມພະເນາະ ມາຮ່ວມນຳເນາະ. ອັນນີ້ແມ່ນປະເທດບັງກະລາເທດຄືກັນເນາະ ບັງກະລາ ປະເທດອິນເດຍນີ້ເນາະ ປະເທດອິນເດຍນະ. ອິນເດຍກໍຈະໃຊ້ລົດຖີບເນາະ. ທຸກໆປີຂອງວັນທີ 2 ເນາະ ເດືອນ 12 ເນາະ ເພິ່ນກໍຈະໄດ້ແຫ່ເນາະ ພະໄຕປິດົກທຸກປີ ແຕ່ວ່າແຕ່ລະປີເພິ່ນຈະຈັດ ບາງປີກໍຕອນບ່າຍ ບາງປີກໍຕອນ 8 9 ໂມງເຊົ້າເນາະ. ປີນີ້ເພິ່ນຈະຈັດຕອນເຊົ້າເນາະ ກໍບໍ່ຮ້ອນຫຼາຍເວລາແຫ່ເນາະ. ນີ້ຄືອິນໂດເນເຊຍເນາະ ອິນໂດເນເຊຍ. ນີ້ກໍຄືປະເທດລາວມາແລ້ວເນາະ ອັນນີ້ນະ ປະເທດ ສປປ ລາວເນາະ. ຍາທ່ານພະມະຫາເຖລະກໍຫຼາຍອົງທີ່ມາຮ່ວມເນາະ. ເອສະ ພະຄະວະໂຕ ສາວະກະສັງໂຄ ອາຫຸນເນຍໂຍ ອາຫຸນເນຍໂຍ ທັງພະສົງທັງຍາດໂຍມນີ້ແບບຫຼາຍເລີຍແຫຼະເນາະ ສປປ ລາວເຮົາ ທີ່ມາຮ່ວມ. ເນາະ. ເຂົ້າຮ່ວມ ມີຍາດໂຍມຊາວພຸດເຂົ້າຮ່ວມເປັນຈຳນວນຫຼວງຫຼາຍເນາະ. ຍາທ່ານໃຫຍ່ເພິ່ນກໍໄດ້ ກໍຂີ່ລົດເນາະ ທີ່ເພິ່ນຍ່າງບໍ່ສະດວກແດ່ເນາະ ອົງທີ່ຍ່າງສະດວກກໍຂີ່ລົດໄປເນາະ. ທຸກຄົນກະແຕ່ງຕົວຮຽບຮ້ອຍເນາະ ຄົນລາວເນາະ ຮຽບຮ້ອຍ. ບາງຄົນກະຊຸດຂາວເນາະ ບາງຄົນກະຊຸດລາວເນາະ. ສະບາຍດີ ສະບາຍດີ ສະບາຍດີ. ຄອມລາວ ລາວ. ຂ້າງຫຼາຍເນາະ. ຖ່າຍຮູບ ຖ່າຍຮູບກະຫວັງ. ອັນນີ້ມີຍາດໂຍມລາວເບິດເລີຍເນາະ ທີ່ເພິ່ນໃສ່ຊຸດຂາວ ຫຼື ຊຸດຫຍັງ. ອັນນີ້ຄືມຽນມາເນາະ ມຽນມາ. ອະທິປະຕິວິຊຍາ ອະນັນຕະລະວິຊຍາ ອະນັນຕະລະວິຊຍາ ສະຫັດສະຕະວິຊຍາ. ມຽນມານີ້ກະຫຼາຍ ຫຼາຍເລີຍເນາະ. ອຸປະນິດໄສຍະວິຊຍາ ປຸເຣຊານະວິຊຍາ ວິສາສານະວິຊຍາ ປະທຸມມະວິຊຍາ ນະມັດສະການ. ສະບາຍດີອາຈານ. ສະບາຍດີ. ຢູ່ທີ່ໄຫນຄັບຜົມ? ເພິ່ນຂະໜາດຢູ່ວຽງເດ້. ຢູ່ວຽງ ວຽງຈັນເນາະ. ໄປຈື່ຢູ່ໃນເຟສ. ຄັບ ຄັບຜົມ ຄັບ. ຫຼາຍເລີຍແຫຼະເນາະ ຫຼາຍແທ້ຫຼາຍວ່າເລີຍແຫຼະ ກະຫຼາຍທຸກປະເທດເນາະ ສ່ວນຫຼາຍເນາະ. ຫຼາຍທຸກປະເທດ.ເນປານເນາະ ນີ້ເນາະ ປະເທດເນປານ. ະເທດເນປານເນາະ. ອັນນີ້ຄືສີລັງກາເນາະ ອັນນີ້ຄືສີລັງ ປະເທດສີລັງກາເນາະ. ເພິ່ນກໍຈະສູດໃບທ້ອມເນາະ ແຕ່ລະປະເທດສ່ວນຫຼາຍເພິ່ນຈະສູດໃບທ້ອມເນາະ. ອັນນີ້ຄື ອັນນີ້ຄືຫວຽດນາມເນາະ ຫວຽດນາມ. ຫວຽດນາມນີ້ກໍ ໂອ້ ຫຼາຍເລີຍແຫຼະ. ຍັງບໍ່ໝົດເນາະ ຍັງມີຫຼາຍປະເທດ. ອັນນີ້ຄືປະເທດໄທເນາະ ນີ້ນະ ອັນນີ້ຄືປະເທດໄທເນາະ ຄືໄທແລນເນາະ ນີ້ນະ. ໄທນີ້ກະຫຼາຍທີ່ສຸດຢູ່ແລ້ວເນາະ ທັງພະທັງໂຍມ. ອັນນີ້ຄູບາອາຈານ ອັນນີ້ຄື ໄທແລນນີ້ຂະບວນຍາວເລີຍເນາະ. ໂຍມເພິ່ນສັດທາເນາະ ຄັນເພິ່ນຍ່າງບໍ່ໄດ້ ເພິ່ນກໍຍ່າງມາເນາະ ທີ່ເອີ້ນວ່າໃຈສັດທາ ກໍໄດ້ນັ່ງລໍ້ມາເນາະ. ໂອ້ໂຫ ແລ້ວອາຈານໄມ່ບ່ນແລ້ວກໍດັງຂຶ້ນ ອາຈານ ນີ້ຄືຂະບວນໄທໝົດເລີຍເນາະ ອັນນີ້ນະ. ຍາດໂຍມທ່ານໃດເຫັນແລ້ວ ຝາກກົດຕິດຕາມ ກົດ Subscribe ເນາະ ເພື່ອຈະໄດ້ເຮັດຄລິບຕໍ່ໄປ. ອັນນີ້ຄືວັດໄທພຸດວິປັດສະນາເນາະ. ອັນນີ້ຄືນັກຮຽນເນາະ. ເດັກໆກໍມາຮ່ວມເນາະ ຖືທຸງໄທ ທຸງພະທຳມະຈັກ. ນັກຮຽນກໍຖືວ່າຫຼາຍສົມຄວນຢູ່.